ເອົາເນາະພີ່ນ້ອງ ເຊິ່ງເປີດພາບມາກະ ບ່າວພອນກໍໄດ້ມາຢູ່ທີ່ບ້ານນ້ອງແນນນາ ຫຼືວ່າແມ່ຄຳຕານັ້ນເອງເນາະ. ເຊິ່ງສຳລັບຄລິບນີ້ກະຊິໄດ້ມາອັບເດດທາງຄອບຄົວເພິ່ນນະພີ່ນ້ອງ ວ່າທາງຄອບຄົວເພິ່ນເປັນຈັ່ງໃດເນາະ. ເຊິ່ງທາງບ່າວພອນກະບໍ່ໄດ້ເຂົ້າມາຫາເພິ່ນກະ ໂອ້ ເນາະພີ່ນ້ອງ ຄ່ອນຂ້າງຈະຫຼາຍອາທິດພໍສົມຄວນເນາະ. ເຊິ່ງມາກະເຫັນເພິ່ນຢູ່ເຮືອນພໍດີນະພີ່ນ້ອງ. ເຊິ່ງບ່າວພອນມາແຕ່ລະຄັ້ງກໍບໍ່ຄ່ອຍເຫັນເພິ່ນປານໃດເນາະພີ່ນ້ອງ. ສ່ວນຫຼາຍເພິ່ນຈະໄປຫາຢູ່ຫາກິນເນາະ ທາງແມ່ຄຳຕາເພິ່ນຫັ້ນນະພີ່ນ້ອງ. ມື້ນີ້ກໍຖືວ່າໂຊກດີເນາະ ເພາະວ່າມື້ນີ້ບ່າວພອນເຂົ້າມາຊ່ວງແລງໆເນາະພີ່ນ້ອງ. ຕອນນີ້ກໍເປັນເວລາ 5 ໂມງກວ່າໆແລ້ວເນາະ. ໄດ້ຍິນສຽງຂຽດຕາແອກ ບ້ານບ່າວພອນເອີ້ນວ່າຂຽດຕາແອກຮ້ອງເນາະພີ່ນ້ອງຫັ້ນເດ້. ດຽວແວະເບິ່ງທົ່ງໄຮ່ທົ່ງນາກັນກ່ອນນະພີ່ນ້ອງ. ບາງຄົນກໍເອີ້ນວ່າຂຽດຊາຍເນາະ. ຝົນຕົກ 4 ຫາ 5 ວັນນະພີ່ນ້ອງ ກໍເຮັດໃຫ້ນ້ຳຫຼາຍເລີຍທີດຽວເນາະ. ຄືນາທົ່ງນີ້ເພິ່ນກໍດຳໄດ້ຫຼາຍເຕີບແຫຼະນະພີ່ນ້ອງ. ເຊິ່ງຊາວໄຮ່ຊາວນາເຮົາເຫັນບັນຍາກາດແບບນີ້ແລ້ວນີ້ ເພິ່ນຈະມີຄວາມສຸກຫຼາຍໆເດ້ພີ່ນ້ອງເອີຍ. ນີ້ແບບມີນ້ຳເຕັມນີ້ໄປຊິ ໂອ້ ດຳມ່ວນເນາະພີ່ນ້ອງ ບໍ່ຢາກສູບນ້ຳຂຶ້ນເນາະ. ນັ້ນເດ້ນະພີ່ນ້ອງ ກະຂຽດຮ້ອງແຊວໆເນາະ. ກະເຮັດໃຫ້ຄົນທີ່ໄກບ້ານໄກຊ່ອງ ກະຖືວ່າຄິດຮອດບ້ານນະພີ່ນ້ອງ. ບັນຍາກາດ ຊາວໄຮ່ຊາວນານີ້ກໍຕອນນີ້ກໍຍັງບໍ່ທັນໄດ້ຂຶ້ນຈາກໄຮ່ຈາກນາເດ້ພີ່ນ້ອງ. 6 ໂມງກວ່າໆ ບາງຄົນກໍຂະຫຍັນແດ່ກໍ 7 ໂມງເນາະ ຈັ່ງໄດ້ຂຶ້ນຈາກໄຮ່ຈາກນາ. ດຽວຈະຊູມໃຫ້ພໍ່ແມ່ພີ່ນ້ອງເບິ່ງ. ກໍປະມານນີ້ນະພີ່ນ້ອງ. ຍາມແລງໆ ສຽງຂຽດຮ້ອງແຊວໆເນາະ ຢູ່ຕາມບ້ານນອກຄອກນາເຮົາກໍຊິປະມານນີ້ນະພີ່ນ້ອງ. ກະໃກ້ຈະຄົບປີໜຶ່ງແລ້ວເດ້ເນາະພີ່ນ້ອງ ທາງການເຮືອນແມ່ຄຳຕາເນາະ ປະມານເດືອນ 10 ເດືອນ 9 ເດືອນ 10 ນີ້ກໍຄົບປີໜຶ່ງພໍດີເນາະ. ແມ່ຄຳຕາກໍປັດຈຸບັນນີ້ເພິ່ນກໍຈ່ອຍລົງກວ່າເກົ່າເນາະ ບໍ່ຮູ້ວ່າເພິ່ນເປັນອີ່ຫຍັງ. ສະບາຍດີ. ສະບາຍດີ. ເປັນຈັ່ງໃດ? ໄປໂຮງໝໍຄືນນີ້. ເອົາແລ້ວ ເປັນແນວໃດແມ່ຄຳຕາ? ມັນຈຸກ. ເປັນກະເພາະ? ເຂົາວ່າກະເພາະປະກວນ. ຈ່ອຍລົງກວ່າເກົ່າ. ຕະກີ້ຍັງວ່າຫັນແຮງຢູ່ ເປັນແນວໃດ? ເປັນກະເພາະບໍ່? ເປັນກະເພາະປະກວນຄືນນີ້. ແມ່ນບໍ່? 4 ໂມງເຊົ້າອອກຄືນ ອັນ ອອກມາພີ້ສະຫຼົບໝົດ. ໄປນອນຢູ່ໃສຄືນນີ້? ນອນໃນໂຮງໝໍ ໂຮງໝໍສຸກສາລາຈຸດສຸມນີ້? ແມ່ນ. ໂອ້ ໃຜໄປເຝົ້າລະ? ເມຍນາຍບ້ານ ລູກສາວນາຍບ້ານ. ທາງພະພອນກໍບໍ່ໄດ້ຮູ້ເດ້ວ່າເຈົ້າເປັນ. ນອນຫັ້ນ ໂທໄປຫາບ່າວຫຼ້າຄືນນີ້ກະໂທບໍ່ຕິດ. ແມ່ນບໍ່? ແມ່ນ. ສະແດງວ່າກໍອອກຄືນນີ້. ເປັນໄດ້ອາການໄຄແດ່ບໍ່? ຍັງຢູ່. ເປັນມາຈັກປີແລ້ວແມ່ຄຳຕາ? ສັກຢາເຂັມ ບໍ່ ຫາກະເປັນອັນນີ້ນະ ອັນແບບເຈັບໃນທ້ອງແບບມັນຈຸກ ຫາກະເປັນມື້ວານນີ້ໂລດ. ເປັນມື້ວານນີ້ໂລດ. ແຕ່ເກົ່າກໍບໍ່ເຄີຍເປັນບໍ່? ບໍ່ ບໍ່ເຄີຍເປັນ ກໍແບບ ສ່ຳ ມັນປັ່ນແບບສ່ຳນີ້ ໃສ່ຫັ້ນແບບປັ່ນຈຸກຈຸກ. ຂ້ອຍເຄີຍເຫັນຄົນບ້ານຂ້ອຍກໍເປັນຈັ່ງຊີ້ແຫຼະ ມັນເປັນຄືໜ່ວຍໄຂ່ຢູ່ໃນເອິກນີ້. ນີ້ ບາງຄົນກໍວ່າຫາວ່າຖືກຂອງຖືກຫຍັງ. ບໍ່ ທີ່ຈິງມັນເປັນກະເພາະ ເຂົາເອີ້ນກະເພາະຫຍັງພີ່ນ້ອງ? ກະເພາະປັ້ນບໍ່? ກໍບໍ່ແນ່. ສຽບ. ຍັດຂຶ້ນ ຍັດຂຶ້ນ ໂອ້ຍ ຈິດໃຈຈະຂາດຂຶ້ນ. ໂອ້ ບໍ່ຈັກຮາກ ບໍ່ຈັກອີ່ຫຍັງ ເພິ່ນເອົາໄປໂຮງໝໍໃນບ້ານນັ້ນແຫຼະ. ຫວ່າງຝົນຕົກຫັ້ນ ບໍ່ຄ່ອຍໄປ ຝົນຕົກຫັ້ນ. ຕອນນີ້ເປັນຈັ່ງໃດຊະ ບໍ່ໄດ້ເຈັບແລ້ວບໍ່? ຍັງຢູ່ ພໍບັນເທົາຊື່ໆ. ໂດຍ ສັກຢາເຂັມໜຶ່ງ ແລ້ວກໍເພິ່ນໃສ່ສະໂລມໃຫ້ ເປັນເທົ່າໃດ 150,000 55,000 ສະໂລມເນາະ ຖົງນ້ອຍເນາະ ພໍຫາກະລຸກເນາະ. ຈະພໍຈັ່ງຈ່ອຍລົງເນາະ ບໍ່ໄດ້ເຫັນຫຼາຍອາທິດແລ້ວເນາະພີ່ນ້ອງ ບໍ່ໄດ້ເຫັນ. ເພິ່ນວ່າຊິດຳນາ ວ່າຢາກດຳມື້ອື່ນເພິ່ນ. ໃຜ? ໃນບ້ານນະເດີ. ໂອ້ ຂ້ອຍເປັນແລ້ວ ບໍ່ໄດ້ດຳເລີຍໂຈະ. ໂອ້ ຄັນເພິ່ນບໍ່ ຜູ້ນີ້ໂທຫາ ໂທຫາບ່າວຫຼ້າກໍບໍ່ຕິດ ໂທຫາໃນບ້ານອີກ ບໍ່ມີໃຜ ບໍ່ມີເບີ. ເປັນຕອນຈັກໂມງອັນນັ້ນ? 9 ໂມງ. 9 ໂມງກາງຄືນ. ໂດຍ. ເຈັບເຂົ່າໂອກໆແມ່ນບໍ່? ໂອ້ ຍ່າງບໍ່ໄດ້ ປີນີ້ໂຈມໄປ ແບບສູງໄປ. ເຈັບແບບມັນປັ້ນໂກບຈ່ອງເຂົາບໍ່? ຢືນບໍ່ໄດ້ເລີຍ ແບບຍັດຂຶ້ນ ຍັດຂຶ້ນ ຄືໃຈຢາກຂາດນີ້ແຫຼະ. ເຮົາຕ້ອງໂກບລົງ. ໄປຄົງໂກະໄປຊີ້ແຫຼະ. ຊຸມເພິ່ນຫັ້ນໂຈມເອົາ ສູ້ໄປ ຂຶ້ນລົດແລ້ວເພິ່ນສູ້ຮຽນ. ເປັນມື້ຄືນນີ້ເນາະ. ເປັນຄືນ 2-3 ທຸ່ມ ພີ່ນ້ອງເອີຍ. ຈັ່ງພໍຈັ່ງວ່າມາ ຈັ່ງເຫັນຈ່ອຍລົງກວ່າເກົ່າ ເພິ່ນກໍໄດ້ເນາະ. ສ່ວນຫຼາຍຫັ້ນຂ້ອຍຫາກຫັ້ນ ຖ່າຍຫັ້ນບໍ່ໄດ້ຖ່າຍ ຖ່າຍສອງເທື່ອ ເວົ້າຂໍໂທດ ຖ່າຍຫັ້ນສອງເທື່ອ ແລ້ວກໍມີແຕ່ຫາກກັບຫາກ. ກະເພາະນີ້ອັນຕະລາຍເນາະ. ບໍ່ພອນເຫັນພໍ່ຂ້ອຍ ລາວເຈັບແລ້ວລາວຮາກ ໂຮໂອກອີ່ຫຼີໃດ໋. ໂອ້ ມັນປວດເນາະ. ຂ້ອຍໂອຍ ໃນໂຮງໝໍຫັ້ນ ໃນສຸກສາລາຫັ້ນ ຈົນຂ້ອຍຮ້ອງ ຂ້ອຍໂອຍ. ໂອ້ ຂ້ອຍເຫັນມັນຊິ ຂ້ອຍທໍລະມານເດ້. ໂອ້ ຂ້ອຍທໍລະມານໃຈ ຮ້ອງໂອກໆແມ່ນບໍ່? ໂດຍ. ແບບມັນປວດທໍລະມານເນາະ. ປວດຈົນເຂົາໃສ່ສະໂລມຫັ້ນ ເຂົາໃສ່ສະໂລມກໍຍັງປິ່ນ ປິ່ນຫງາຍຈົນດົນອີ່ຫຼີນະ. 11 ໂມງ 12 ໂມງຈັ່ງຄ່ອຍ ມາຍອອກ. ໂດຍ. ບໍ່ແຮງ. ຖ້າຜູ້ໃດທີ່ເຄີຍເປັນໜ້າຈະຮູ້ຄວາມຮູ້ສຶກເນາະ. ໂດຍ ບໍ່ເຄີຍເປັນ. ໂອ້ ບໍ່ໄດ້ກິນເຂົ້າແລງ ແປງພາເຂົ້າຮຽບຮ້ອຍວ່າຊິກິນ ວ່າຊິກິນເຂົ້າ ພໍດີເປັນເລີຍ ບໍ່ໄດ້ກິນເລີຍ. ເປັນຈັ່ງໃດ ກ່ອນທີ່ຈະເປັນເຈັບທ້ອງນີ້ ໄປທາງໃດ ທາງແມ່ຄຳຕາ? ຂ້ອຍມາແຕ່ຫາໜໍ່ໄມ້. ຫາໜໍ່ໄມ້ກໍບໍ່ໄດ້ເປັນໄດ້ເນາະ ແຕ່ເຊົ້າຂ້ອຍຫາໜໍ່ໄມ້ ແກງໜໍ່ໄມ້ໃຫ້ລູກຈົນສຸກແລ້ວ ແກງໜໍ່ໄມ້ສຸກແລ້ວກໍດີຕອນແລງ ຕັກແກງໜໍ່ໄມ້ ແລ້ວກໍຄົວອັນນັ້ນໄຂ່ໃຫ້ອີກອັນໜຶ່ງເດ້ ຢາຂຶ້ນເຮືອນ. ບໍ່ໄດ້ກິນຊ້ຳນະ ຂ້ອຍບໍ່ໄດ້ກິນຊ້ຳ ມີເປັນກ່ອນ. ຍັງບໍ່ມີເງິນບໍ່ມີຄຳເນາະ. ໂດຍ. ທາງເຈົ້າກໍໄດ້ໄປຢືມເງິນໃຜຊະບັດນີ້? ຢືມເງິນຊາວບ້ານບໍ່? ໂດຍ. ອັນນັ້ນເງິນໃນບ້ານ ຈ່າຍຄ່າໂຮງ ອັນສຸກສາລາ. ຈັກແສນແລ້ວຢືມເງິນເພິ່ນນະ? 2-3 ແສນ. 2-3 ແສນ. ໂດຍ. ໂອ້ ຄັນເພິ່ນບໍ່ເອົາໄປຄືນນີ້ຕາຍໂລດຂ້ອຍ. ກໍຕິດໜີ້ຕິດສິນເນາະ. ໂດຍ. ຢືມເງິນເພິ່ນບໍ່? ໂດຍ. ມີແຕ່ອີອັນນີ້ ວ່າບຸນວ່າລູກນາຍບ້ານເພິ່ນກໍໄປສົ່ງ ແລ້ວເພິ່ນກໍກັບເມືອປະພໍ່ກັບແມ່. ຂີ່ລົດຈັກບໍ່ໄປ? ລົດຈັກຫັ້ນແຫຼະ. ຊ່ວງນີ້ກໍລຳບາກ ເປັນຊ່ວງນີ້ລຳບາກເນາະ. ໂອ້ ຍາມຝົນຕົກລົງຕົກລິນນີ້. ຈົນເພິ່ນກໍເວົ້າວ່າ ຄັນບໍ່ເອົາໄປຄືນນີ້ບໍ່ລອດ. ບໍ່ລອດ. ເອົາຄົນປຸກແຜະ ບໍ່ລອດອີ່ຫຼີ ຫັນໃຈກໍບໍ່ໄດ້ແລ້ວຂ້ອຍອັນ. ມັນເປັນອັນນັ້ນໂລດ ຫັນໃຈນີ້ໃສ່ກໍຫັນໃຈບໍ່ອອກ. ຈັກປີແລ້ວແມ່ຄຳຕາ? ຂ້ອຍເປັນບໍ່? ບໍ່ ອັນອາຍຸເຈົ້ານະ? ໂອ້ 40 ປາຍ. ບໍ່ຮອດໄດ້ 50 ເນາະ. ລະຫວ່າງ 45 ນີ້ຮອດບໍ່? ນີ້ແຫຼະ. 45 46 ເນາະ. ໂດຍ. ອາຍຸຍັງນ້ອຍໆຢູ່ພີ່ນ້ອງເອີຍ. ສ່ວນຫຼາຍອາຍຸລະຫວ່າງ 40 ກວ່າໆ ຫາ 50 ກວ່າໆນີ້ມັກຈະເປັນໂລກໄດ໋. ໂດຍ. ຖ້າຜູ້ໃດບໍ່ແຂງແຮງນີ້ ບ່າວພອນກໍຍັງຄິດງໍຢູ່ນີ້. ໂດຍ. ຖ້າອາຍຸເຖິງເລກ 45 55 ນີ້ ໂດຍ ອູ້ ຈັກຊິວ່າແນວໃດເນາະພີ່ນ້ອງ. ເພາະວ່າຊ່ວງນີ້ຄົນມັກເປັນໄດ໋ ບາງຄົນກະເປັນໂລກຮ້າຍຊິກະເສຍກໍມີ. ແມ່ນ. ຢູ່ລະຫວ່າງ 55 ນີ້ຄົນມັກເສຍຫຼາຍ. ໂດຍ. ຖ້າເລີຍ 60 70 80 ແລ້ວກະໂອເຄລະ. ໂດຍ. ຈັ່ງໃດກໍຕາມແຕ່ ຊາທີ່ບ່າວພອນຄິດເນາະ ອັນນີ້ເວົ້ານອກເລື່ອງແດ່ເນາະພີ່ນ້ອງ ກໍຄືຖ້າວ່າເຖົ້າແກ່ຊະລາເນາະ ແບບວ່າຖ້າວ່າອັນເຖົ້າແກ່ຊະລານະ ແບບໃຫ້ແບບບໍ່ຕ້ອງທໍລະມານຫັ້ນນະເນາະ. ອັນນີ້ເວົ້ານອກເລື່ອງເລີຍເນາະພີ່ນ້ອງ ຂໍອະນຸຍາດເວົ້າແດ່ເນາະ ກໍຄືຖ້າເປັນໄປໄດ້ ຖ້າວ່າພໍເລືອກໄດ້ ຖ້າວ່າແກ່ຊະລາຫັ້ນນະ ຢາກແບບວ່ານອນເມື່ອຍໆ ແລ້ວກະຝັນໄປເລີຍ ບໍ່ຕ້ອງທໍລະມານເນາະ. ສ່ວນຫຼາຍເຫັນຄົນທີ່ອັນນັ້ນທໍລະມານ ເຫັນແລ້ວກະຫົດຫູ່ໃຈຫຼາຍ ບ່າວພອນກໍໄດ້ເນາະ. ໂດຍ ບາງຄົນກໍຮ້ອງໂອ້ ໂອ້ ໂອ້ ໂອ້ໄດ໋. ໂດຍ ແບບເຮົາປວດທໍລະມານເນາະ. ໂດຍ ກິນເຂົ້າກໍບໍ່ແຊບບໍ່ແມ່ຄຳຕາ? ບໍ່ ບໍ່ແຊບເລີຍ. ສະແດງວ່າມື້ວານນີ້ບ່າວຫຼ້າມາຫາເຈົ້ານະ ມື້ວານນີ້ບໍ່? ໂດຍ ມາຕອນຝົນຕົກເນາະ. ຕອນເຊົ້າ ຕອນເຊົ້າ ແລ້ວຕອນແລງຈະເປັນ ຕອນແລງຈະເປັນ. ຖ້າບໍ່ມາກໍບໍ່ຮູ້ເດ້ພີ່ນ້ອງວ່າເພິ່ນເປັນກະເພາະ ເພິ່ນເຈັບທ້ອງໂອກໆຂຶ້ນເນາະ. ໂອ້ ເປັນຈົນ ເປັນຈັ່ງໃດນ້ອງແນນນາ ປັດຈຸບັນນີ້ໄປຫາຫຍັງ? ຫາດຳນາ. ຫາດຳນາ. ໂດຍ ດຳນາຮັບຈ້າງບໍ່? ເອົາເຂົ້າ. ເອົາເຂົ້າ. ໂດຍ ໄປດຳທາງໃດແດ່? ດຳຊ່ອຍນາຍບ້ານນີ້. ແມ່ນ. ເຂົ້າກິນເປັນໃດ ເບິດແລ້ວບໍ່? ໂດຍ ຄືໄດ້ຍິນຂ່າວວ່າມື້ນັ້ນວ່າເຂົ້າກິນເບິດ. ໂດຍ ເບິດແຕ່ເຫິງແລ້ວບໍ່ແມ່ຄຳຕາ? ແຕ່ດົນ. ປະມານຮອດບໍ່ເດືອນໜຶ່ງ? ເດືອນນີ້ແຫຼະ. ອໍ ຕອນນີ້ເຫຼືອເຂົ້າຈັກໂລ? ເຫຼືອຖັງໜຶ່ງ. ປະມານ 20 30 ໂລ. ໂດຍ ເຂົ້າກິນເພິ່ນເບິດແລ້ວເນາະພີ່ນ້ອງ. ກໍຄືວ່າລະເພິ່ນກະ ປີກາຍນີ້ເພິ່ນກໍໄດ້ຈັກສອບກໍເພິ່ນໄປຫາຊ່ອຍດຳເນາະ. ບໍ່ແມ່ນຊ່ອຍດຳເນາະປີກາຍນີ້ ຊ່ອຍກ່ຽວເນາະ. 10 ປາຍສອບ. 10 ປາຍສອບ ເພາະວ່າປີກາຍນີ້ນະ ຖ້າສົມມຸດເຮົາມາພໍ້ເພິ່ນນະ ຊ່ວງເຂົາເຈົ້າຊິດຳນາ ແລ້ວເພິ່ນນະບໍ່ໄດ້ເຮັດນາເລີຍເນາະ. ແລ້ວທາງຊຸມເຮົາແບບ ທາງຜູ້ໃຫຍ່ໃຈດີຊ່ອຍເພິ່ນນະພີ່ນ້ອງ ແລ້ວເພິ່ນຫາໄປຊ່ອຍກ່ຽວເນາະ ໄປ 10 ກວ່າສອບ. ປີນີ້ນະເພິ່ນຊິຊ່ອຍດຳແດ່ ແລ້ວກະຊ່ອຍກ່ຽວແດ່ ກໍຊິໄດ້ຢູ່ 20 ເນາະ ມົ້ງ 20 ນີ້ແຫຼະ. ເຂົ້າກິນເບິດແລ້ວເນາະ. ຄັນວ່ານາເອງກິນ ໂອ້ ຍັງວ່າຂາຍໄດ້ກິນຢູ່ດອກປານນີ້ ຄັນນາເອງເນາະ. ເຂົ້າກັບປັດຈຸບັນນີ້ແພງ ແພງເນາະ. ກິໂລລະ 14 15 ພັນເດ້ 50 ກິໂລລະ 7 ແສນລະເດ້. ແມ່ນ ກະສອບໜຶ່ງ 50 ກິໂລ ເພິ່ນຂາຍໃນວົງສີຫັ້ນນະ. ໂດຍ ຖ້າກິນສອງຄົນສາມຄົນນີ້ກໍໄດ້ຢູ່ດອກເດືອນໜຶ່ງເນາະ. ເປັນໃດ ລ້ຽງໄກ່ຢູ່ບໍ່? ໄກ່ເພິ່ນໃຫ້. ຈັກໂຕໄກ່? ເຈັດໂຕ ເທິງແມ່ເທິງຜູ້ນີ້ເດ້. ລ້ຽງ ຫົກເຈັດໂຕ. ຂ້ອຍເບິ່ງບໍ່ມີໄກ່ຜູ້ ມີແຕ່ໄກ່ແມ່ໄດ້ລູກມັນນີ້ເນາະ. ໄດ້ຫຍັງກິນແລງລະມື້ນີ້? ເຫັດຮອນກໍບໍ່ໄດ້ອອກເນາະ. ບໍ່ ບໍ່ອອກ. ຍັງບໍ່ເຖິງຊ່ວງລະດູບໍ່ຈັກຂ້ອຍວ່າ. ບໍ່ ປີນີ້ຍັງບໍ່ອອກເຫັດ. ມັນຫຼ້າແລ້ວເນາະ. ບໍ່ອອກ ມີແຕ່ຄັນຊິອອກນະ ປູ້ນ ເດືອນ 9 ເດືອນ 10 ຈັ່ງໄດ້ເຫັດ. ພວກເຂົາດອກຢູ່ ຊ່ວງເດືອນ 9 ເດືອນ 10 ພຸ້ນແຫຼະເນາະ. ໂດຍ ອັນນີ້ມັນເລີຍແລ້ວເດ້ ຝົນບໍ່ຕົກແລ້ວມັນເລີຍແລ້ວ. ຖ້າວ່າຝົນຕົກແບບນີ້ນະ ແລະອາກາດຮ້ອນຈັກສອງສາມທິດນີ້ ມັນເຜີໆນີ້ກໍອອກ. ຖ້າອາກາດຮ້ອນ ຖ້າວ່າຝົນຕົກແບບນີ້ແລ້ວແຫຼະ ມັນບໍ່ຮ້ອນເລີຍ ອາກາດເປັນຊີ້ແລ້ວບໍ່ອອກໄດ້ເຫັດເນາະ. ນອກຈາກມັນອົບເອົ້າ. ມັນເຢັນເລີຍໆ ມັນກໍບໍ່ອອກ. ເຫັດຊິອອກກໍຄືມັນຮ້ອນ ຝົນຕົກແບບນີ້ນະ. ແມ່ນ ຮ້ອນຈັກທິດໜຶ່ງສອງທິດ ຫຼືວ່າເດືອນໜຶ່ງມັນອອກເນາະ. ກະເພິ່ນກະເຈັບທ້ອງເນາະພີ່ນ້ອງ ຈະພໍມາຈະເຫັນຈ້ອຍຈ່ອງເຂົາເນາະ ໂຊມລົງແຮງເລີຍເພິ່ນກະໄດ້. ນ້ຳກໍຫຼາຍໆ ທາງບ່າວພອນກະ ໂອ້ ຝົນຕົກ ທາງບ່າວພອນກະໄປບໍ່ໄດ້ນະພີ່ນ້ອງ ໄປອັນນ່າ ບ້ານທາງແມ່ລຸງຫາບໍ່ໄດ້. ນີ້ຄ່ະ ບ້ານປົງຫັ້ນເດ້ ຂ້າມບໍ່ໄດ້. ທາງນີ້ກໍຄືເກົ່າ ນີ້ຫ້ວຍ ອັນນີ້ນ້ຳ ອັນນີ້ຢູ່. ແມ່ນລະ ໄປບໍ່ໄດ້ ຄຳວ່າມັນແດດ. ແຕ່ວ່າທາງບ້ານບ່າວພອນນະເຫັດອອກແມ່ຄຳຕາ. ເຫັດຫຍັງ? ເຫັດເຜິ້ງຫວານ. ບ່າວພອນວ່າມື້ອື່ນນີ້ ຟັງເບິ່ງມື້ອື່ນນີ້ ທີແລກວ່າຊິເມືອຕອນແລງນີ້ ຢາກກິນເຂົ້າແຮງ ວ່າຊິເມືອກິນເຫັດ ແຕ່ກໍເລີຍອົດເອົາ ບາງທີກໍມື້ອື່ນ ຢາກມື້ກິນແກງເຫັດເຜິ້ງ. ເຫັດເຜິ້ງອັນນາໆ ເຫັດເຜິ້ງດົງຫັ້ນບໍ່? ເຫັດເຜິ້ງຂາວໆ ມັນມີຫຼາຍສີ ສີເຫຼືອງ ສີຫຍັງຫັ້ນເດ້. ເຜິ້ງຈິກເນາະ ເປັນຕາຢາກເນາະ. ຂ້ອຍນະຊິເມືອກິນເຫັດ ຂັບລົດ 100 ກວ່າກິໂລ ເພື່ອຈະມາກິນເຫັດນີ້ນະ. ຮອດພຸ້ນຄືທາງມ່ວນ ຊິມ່ວນເນາະ. ເອີ ສ່ວນຫຼາຍມັນຈະຍາກຊ່ວງ ຄືທາງຍາກຫາ ຈາກບ້ານເຈົ້ານີ້ໄປຫາບ່ອນຂົວບຶງຊ້າງ. ແຕ່ນີ້ຮອດຂົວບຶງຊ້າງພຸ້ນ. ຍາກ ຍາກ. ຈາກນີ້ໄປຫາຂົວບຶງຊ້າງນະ 50 ກວ່າຫຼັກ ທາງຍາກນະ 50 ກວ່າຫຼັກ. ຫຼັງຈາກນັ້ນອີກ 50 ກວ່າໆ ກໍເປັນທາງງາມ ນັ້ນແຫຼະ. ຂັບລົດ 120 ກວ່າກິໂລ ເພື່ອຈະໄປກິນແກງເຫັດນະພີ່ນ້ອງ. ມື້ອື່ນນີ້ແຫຼະ ຟັງເບິ່ງ. ເມືອແຕ່ເຊົ້າບໍ່ຄະ? ກໍຊິເມືອຊ່ວງແລງໆ ບາງທີກໍໄດ້ ບາງທີກໍຊ່ວງເຊົ້າໆ ເບິ່ງສະພາບອາກາດນີ້ແຫຼະ. ເມືອກິນແກງເຫັດກ່ອນ ກໍບໍ່ແມ່ນວ່າໄປຫາເອງດອກ ບາງທີເຫັນເຂົາເຈົ້າຂາຍຕາມທົ່ງຕາມທາງ ກໍຊື້ຈັກ 10 20 30 ຫັ້ນນາ ພໍໄດ້ຊື້ເມືອປົ່ນເນາະ. ນັ້ນລະ ກໍມານີ້ນະ ວ່າຊິເມືອຕອນແລງນີ້ ໂອ້ຍ ວ່າຄ່ຳແລ້ວ. ຖ້າວ່າຝົນຕົກມື້ອື່ນ ບ່າວພອນກໍຊິລັດ ບໍ່ແມ່ນລັດນະພີ່ນ້ອງ ກໍຊິເມືອທາງງາມ ເສັ້ນທາງເລກທີ 9 ນະ. ເມືອນີ້ອອກໃສ່ພະລານ ດົງເຫັນ ເຊໂນ ພະລານ ແລ້ວກະດົງເຫັນ ແມ່ນແຫຼະ ແລ້ວກະເຊໂນ ແລ້ວກະອອກທາງຫຼັກ 3 ກ່ຽວທາງຫຼັກ 3 ອີກໄດ໋. ຈາກເຊໂນມາຫາບ້ານບ່າວພອນນີ້ກໍ 22 23 ຫຼັກ ກ່ຽວມາຫຼັກ 3 ອີກ ບ້ານບ່າວນ້ອຍຫັ້ນເດ້. ເຊິ່ງບ້ານບ່າວນ້ອຍຫາບ້ານບ່າວພອນນີ້ຫ່າງກັນ 8 ບ້ານອີກຫຼັກ 3 ບ້ານຫຼັກ 35 ເຮືອນຫຼັກ 35. ແມ່ນ ເຮືອນລາວກໍໂຕະບ່ອນສີ່ແຍກທາງໄປເຊໂນສະຫວັນນັ້ນແຫຼະ. ໄປຕົງກໍຊິເປັນລົງສະຫວັນ ລ້ຽວຂວາກໍຊິເປັນໄປທາງວຽງຈັນເຊໂນຫັ້ນນະ. ບ້ານເພິ່ນນະຫ່າງກັນ 8 ຫຼັກ ບ້ານຂ້ອຍຫາບ້ານບ່າວນ້ອຍ ແລ້ວກໍບ້ານຂ້ອຍຫາບ້ານບ່າວຫຼ້ານີ້ກໍ 26 27 ຫຼັກ. ແຕ່ ແລະບ້ານບ່າວນ້ອຍຫາບ້ານບ່າວຫຼ້ານີ້ກໍ 22 ຫຼັກ 21 22 ຫຼັກເນາະ ໄລຍະທາງ ໄລຍະຫ່າງ. ຍຸງຫຼາຍ ຍຸງຫຼາຍເນາະ. ໂດຍ. ກິນປຸບປັບປຸບປິບຢູ່. ເປັນໃດໆ ຢູ່ກັນຢ່າງມີຄວາມສຸກຢູ່ບໍ່? ໂດຍ. ກໍມີຢູ່ເນາະ ມີເຮືອນມີຊານ ແຕ່ວ່ານີ້ແຫຼະ ການເຈັບປ່ວຍນີ້ແຫຼະທີ່ບໍ່ມີຄວາມສຸກເນາະ. ໂດຍ. ຖ້າເຮົາແຂງແຮງ ເຮົາບໍ່ເປັນນັ້ນກໍມີຄວາມສຸກແຫຼະ. ແຕ່ກ່ອນນະ ເຮົາບໍ່ມີ ຄືນນີ້ອີອັນນີ້ໄຫ້. ເປັນໃດ? ເອົາ ໄຫ້ແຫຼະ ຈັກໄປໃສກໍບໍ່ຫັນໄປ. ແລ້ວກໍໄຫ້ໂທ ບັດບໍ່ມີອັນນັ້ນ ມັນບໍ່ມີອີ່ຫຍັງ ບໍ່ມີສັນຍານ. ມີໜ້ອຍໜຶ່ງ ພໍດີໄດ້ໂທອັນໃນບ້ານຫັ້ນ ຄັນວ່າກີ້ນັ່ງກອດມ້ຽນ ກອດຂ້ອຍມ້ຽນ ແລ້ວກໍໄຫ້ ຢາກໄປພັດບໍ່ຫັນໄປຜູ້ດຽວ. ອ້າວ ເດິກເນາະ. ເອີ ເຈົ້າຫັນຊິໄປ ປຸ້ນແຕ່ມັນໄປໂທ ອັນນັ້ນກໍຕິດແນ່ໂທ. ຕິດ ພໍດີເຂົາກໍມາ. ໂອ້ ຄຳວ່າຂ້ອຍແລ້ວຄືນນີ້ ຖ້າແມ່ນໄປຊ້ານີ້ແມ່ນ ແລ້ວເລີຍ. ຈົນໃນບ້ານວ່າ ຄັນແມ່ນວ່າຍັງຊົ່ວໂມງໜຶ່ງອີກບໍ່ໄປຫັ້ນແລ້ວ ແມ່ນມັນຫາຍໃຈບໍ່ໄດ້ແລ້ວ ແມ່ນແຕ່ນະ ຫາຍໃຈກໍບໍ່ອອກແລ້ວ ບໍ່ອອກ ເປັນອັນນັ້ນກໍຫາຍໃຈບໍ່ອອກເລີຍໄດ໋. ເປັນ ຂ້ອຍບໍ່ເຄີຍເປັນອັນນັ້ນນະ. ຍຸງກໍຫຼາຍເນາະພີ່ນ້ອງ ຊ່ວງນີ້ຍຸງຫຼາຍຫຼາຍເນາະ. ເຊິ່ງບ່າວພອນກໍບໍ່ໄດ້ກາງຮອດມຸ້ງເນາະ ນອນກະທ່ອມກໍ ກະທ່ອມກໍປຽກໆ ເພາະວ່າຍັງບໍ່ໄດ້ປ່ຽນສັງກະສີຢູ່ເນາະ. ສັງກະສີມັນບາງ ສັງກະສີທີ່ສາມເທື່ອແລ້ວໄດ້ຍ້າຍ. ກໍແມ່ນແຫຼະ ຕອກເຫຼັກຕະປູມັນກໍຮົ່ວໃນບ່ອນຕອກຫັ້ນແຫຼະເນາະ. ແລ້ວກໍນີ້ແຫຼະ ຟັງເບິ່ງມື້ຕໍ່ໄປຊິຮື້ມ້າງໃສ່ ລຳໂພງກະພັງເພ ນ້ຳຍ້ອຍໃສ່ ເປີດບໍ່ໄດ້ເລີຍພີ່ນ້ອງເອີຍ ເສຍຫາຍ. ຢ້ານມັນເທີບໂພດ ແລ້ວມັນປຽກ. ມັນຢອດລົງກະໂຕະບ່ອນລຳໂພງເລີຍ. ສະແມ່ນແພບັດ ເອົາແພບັດອີກປົກ. ຄິດບໍ່ທັນຫັ້ນແຫຼະ ນັ້ນກໍໄດ້. ພໍດີວ່າພອນກັບເມືອບ້ານ ແມ່ເພິ່ນປ່ວຍເດ້ ເພິ່ນເປັນກ້ອນທີ່ຕັບ ພາລາວໄປຫາໝົງຫາໝໍ ກໍເລີຍບໍ່ໄດ້ສັງເກດວ່າລຳໂພງມັນຕົກຢູ່ ມັນຮົ່ວໃນບ່ອນ ມັນຮົ່ວໃນບ່ອນລຳໂພງຫັ້ນນະ ຊິແມ່ນຍ້າຍກັບບ່ອນນັ້ນກະລຽບ ກະດີແລ້ວເດ້ເນາະພີ່ນ້ອງ ໜ້າເສຍດາຍເດ້. ພາກັນດຳແລ້ວເນາະ. ດຳແລ້ວ. ຢູ່ພີ້ຈ້າງວັນເທົ່າໃດຢູ່ພີ້? 120,000. 120,000. ໂດຍ. ມາດຕະຖານແລ້ວບໍ່? ຫັ້ນມີບໍ່ຄົນໄປສົມມຸດ? ບໍ່ເຫັນເອີ້ນອີ່ສັງຄົນໄປ. ແມ່ນບໍ່? ຍັງບໍ່ມີໃຜດຳ. ເອົາເນາະພີ່ນ້ອງ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ກະໄດ້ມາອັບເດດ ມາຖາມຂ່າວຖາມຄາວເພິ່ນເນາະ ສຳລັບແມ່ຄຳຕາ ນ້ອງແນນນາເນາະພີ່ນ້ອງ ຖ້າບໍ່ມາກະບໍ່ຮູ້ວ່າເພິ່ນປ່ວຍໄດ໋ນີ້ເນາະ ມາຈັ່ງຮູ້ເນາະ. ຈັ່ງໃດກະເຮັດແນວໃດລະ ຂໍໃຫ້ເຊົາໄວໆ ທາງເພິ່ນກະໄດ້ເນາະພີ່ນ້ອງ ເພາະວ່າເປັນແບບນີ້ນະ ໂອ້ ຍາກເດ້ເນາະ. ຍາກເລີຍ. ຄຳວ່າທຸກຍາກກະອາຍຸຈັກ 80-90 ປີນີ້ ໂດຍທີ່ບໍ່ເປັນຫຍັງກະເອົານະ ສ່ຳນັ້ນເນາະ. ບໍ່ມີເງິນກະຢ່າ ເລື່ອງສຸຂະພາບ. ໂດຍ. ເທວະດູດເທວະດາກະບໍ່ເບິ່ງເນາະ ແປວ່າຄົນທຸກນີ້ໃຫ້ອາຍຸ ໝາຍເຖິງວ່າບໍ່ມີເງິນກະໃຫ້ອາຍຸແຂງແຮງກະຍັງດີ ແລກດ້ວຍ. ມັນເປັນກະເປັນ. ກະຫຼີກລ່ຽງບໍ່ໄດ້ ເວົ້າແລ້ວກະໄດ້ເນາະ. ເອົາລະ ແມ່ຄຳຕາ ນ້ອງແນນນາ ສຳລັບຄລິບນີ້ ບ່າວພອນຊິຂໍຕົວລ່ຳລາເດີ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ແວະມາຢ້ຽມຢາມຫັ້ນແຫຼະເນາະ ເຊິ່ງຈາກເຮືອນແມ່ຄຳຕາໄປຫາບ່ອນບ່າວພອນພັກນີ້ 2 ກິໂລເນາະພີ່ນ້ອງ 2 ກິໂລ ລັດຊື່ນີ້ 2 ກິໂລ ຖ້າອ້ອມນີ້ຊິເຂົ້າປະມານ 3 ກິໂລນີ້ ຢູ່ໂຊນນີ້ແຫຼະເນາະ 2 ກິໂລ ແຕ່ວ່າເວລາບ່າວພອນກັບ ອັນນີ້ກະຕ້ອງອ້ອມເດ້ພີ່ນ້ອງ ຕ້ອງອ້ອມມາແບບຊີ້ ແລ້ວກະຂ້າມຂົວອູ່ ແລ້ວກະໄປບໍລິສັດ ແລ້ວກະໂງງມາພີ້ ຮອດສີ່ແຍກຈຸດສຸມ ສີ່ແຍກຈຸດສຸມ ແລ້ວກະໂງງໄປພຸ້ນ ກະທ່ອມກະຢູ່ທາງໂຊນນັ້ນເນາະ. ເອົາ ໄປກ່ອນເດີແມ່ຄຳຕາເດີ. ສະບາຍດີ. ສະບາຍດີ.